ທົດລອງການເຄື່ອນທີ່ຊື່ຂອງແສງ. ແສງເຄື່ອນທີ່ໄດ້ແນວໃດ? ຖ້າບໍ່ຮູ້ ເຮົາມີວິທີການທົດລອງໃຫ້ ນັ້ນເຮົາໄປທົດລອງກັນເລີຍ. ເຊິ່ງອຸປະກອນການທົດລອງຂອງເຮົາຈະມີ ໜຶ່ງ ມີດຕັດ, ສອງ ທຽນ, ສາມ ດິນນ້ຳມັນ, ສີ່ ເຈ້ຍແກັບ, ຫ້າ ບັນທັດ ແລະ ສໍ. ຂັ້ນຕອນການທົດລອງ. ຂັ້ນຕອນທີໜຶ່ງ ຕັ້ງເຈ້ຍແກັບເທື່ອລະແຜ່ນ ໂດຍໃຊ້ດິນນ້ຳມັນຕິດໄວ້ໃຫ້ແໜ້ນ. ນຳທຽນມາວາງໄວ້ທາງໜ້າຂອງເຈ້ຍແກັບທັງສີ່ແຜ່ນ ໂດຍໃຊ້ດິນນ້ຳມັນຕິດໄວ້ໃຫ້ແໜ້ນພ້ອມທັງໄຕ້ທຽນ. ຈາກນັ້ນສັງເກດເບິ່ງຮູເຈ້ຍແກັບທີ່ເຮົາເຈາະໄວ້ນັ້ນ. ຈາກນັ້ນໃຫ້ເຮົາຫຍັບເຈ້ຍທັງສອງແຜ່ນທາງກາງອອກໄປທາງຂ້າງເລັກນ້ອຍ, ແລ້ວສັງເກດເບິ່ງຮູເຈ້ຍແກັບແຜ່ນສຸດທ້າຍ ແລະ ບັນທຶກຜົນການທົດລອງ. ຜົນການທົດລອງ. ເມື່ອເຈ້ຍແກັບທັງສີ່ແຜ່ນຕັ້ງຢູ່ໃນເສັ້ນຊື່ດຽວກັນ, ເຮົາຈະເບິ່ງເຫັນແສງຈາກທຽນໄດ້. ເມື່ອເຮົາຫຍັບເຈ້ຍແກັບແຜ່ນທາງກາງທັງສອງແຜ່ນບໍ່ໃຫ້ຢູ່ໃນເສັ້ນຊື່ດຽວກັນ, ເຮົາຈະເບິ່ງບໍ່ເຫັນແສງຈາກທຽນໄດ້. ສະຫຼຸບຜົນການທົດລອງ. ແສງເຄື່ອນທີ່ເປັນເສັ້ນຊື່ ເມື່ອເຮົາຍ້າຍເຈ້ຍແກັບແຜ່ນທາງກາງສອງແຜ່ນ, ເຮົາບໍ່ສາມາດເບິ່ງເຫັນແສງໄດ້ ຍ້ອນວ່າແສງບໍ່ສາມາດເຄື່ອນທີ່ເປັນເສັ້ນໂຄ້ງມາຫາເຈ້ຍໃບສຸດທ້າຍໄດ້.